ສະບາຍດີ ສະຫວັດດີທຸກຄົນ. ມື້ນີ້ຊິພາມາເບິ່ງວິທີການໃສ່ເຫຼົ້າເນາະ ໝັກເຫຼົ້າເນາະ. ເຮົາຊິເອົາເຂົ້າ ຫຼັງເຂົ້າມາມັນອ່ອນແລ້ວ ເຮົາກໍຊິເອົາມາໜຶ້ງເນາະ. ກ່ອນເຮົາຊິເອົາມາໜຶ້ງ ເຮົາກໍຕ້ອງເອົາມາໃສ່ກະຖົງເນາະ ເພື່ອລ້າງບໍ່ໃຫ້ມັນເໝັນກິ່ນເນາະ. ຫຼັງຈາກທີ່ເຮົາລ້າງແລ້ວ ເຮົາກໍຈະເອົາມາໃສ່ໝໍ້ ເພື່ອວ່າ ເພື່ອເຮົາຊິໜຶ້ງເນາະ ໜຶ້ງໃຫ້ມັນສຸກ. ຫຼັງຈາກທີ່ວ່າມັນສຸກແລ້ວ ເຮົາຈັ່ງເອົາໄປໃສ່ເນາະ ໄປຊ່ວຍໜຶ້ງ ເອົາມາໃສ່ຈົນກວ່າມັນຊິເຕັມໝໍ້ເນາະທຸກຄົນເນາະ. ເອົາມາໃສ່ທີ່ວ່າໃຫ້ມັນເຕັມໝໍ້ເບິດ ເພາະວ່າເຮົາຊິເຮັດໝໍ້ໜຶ່ງ ເຮົາຊິເຮັດຢູ່ປະມານສີ່ໄຫເນາະ ສີ່ໝຸກເນາະ. ໃສ່ຊ້ອນກໍໄດ້ ເພາະວ່າໝໍ້ເຮົານີ້ມັນເບີ 70 ເຮົາຊິໄດ້ຢູ່ສີ່ໝຸກ. ເຮົາມາໃສ່ຈົນມັນເຕັມ. ຫຼັງຈາກທີ່ວ່າມັນເຕັມແລ້ວ ເຮົາກໍຕ້ອງຈັດແຈງເດ້ ເພື່ອວ່າເຮົາຊິອັດຝາມັນສະດວກສະບາຍເນາະ ອັດງ່າຍ ຝາອັດກຶບ. ຫຼັງຈາກທີ່ຮຽບຮ້ອຍແລ້ວ ເຮົາຊິມາຈູໄຟຂຶ້ນບາດນີ້ ຈູໄຟເພື່ອວ່າໃຫ້ໄຟມັນລຸກໄວໆ ໃຫ້ໝໍ້ມັນຟົດ ຟ້າວເຂົ້າມັນສຸກເນາະ. ນີ້ ເຂົ້າເຮົາກຳລັງຊິສຸກແລ້ວທຸກຄົນ ແນມໄປເຫັນອາຍເນາະ. ເຂົ້າເຮົາມີອາຍແລ້ວ ຫຼັງຈາກນັ້ນເຮົາກໍຊິໄປເອົາມາຊ່ວຍ ເຊັກເບິ່ງວ່າສຸກແລ້ວບໍ່ ເຮົາກໍຊິເອົາມາຊ່ວຍເນາະທຸກຄົນເນາະ. ຫຼັງຈາກທີ່ເຮົາເຊັກວ່າມັນສຸກແລ້ວ ເຮົາກໍເອົາມາຊ່ວຍໄວ້ ເພື່ອໃຫ້ມັນເບິດອາຍເນາະ ເພື່ອໃຫ້ມັນເຢັນ ໃຫ້ມັນເຢັນເບິດ ແລ້ວເຮົາຈັ່ງຊິໄດ້ຈັກວ່າເອົາໄປໃສ່ເນາະທຸກຄົນເນາະ. ຫຼັງຈາກທີ່ເຮົາຊ່ວຍປະໄວ້ແລ້ວ ເຮົາກໍຊິມາຕຳແປ້ງບາດນີ້ ແປ້ງທີ່ເຮົາຊິກຽມໄວ້ໃສ່ເຫຼົ້າ ນັບໃຫ້ມັນພໍດີ ແລ້ວເຮົາກໍມາຕຳ ຕຳ ຕຳ ຕຳໃຫ້ມັນມຸ່ນເດີທຸກຄົນ ຕຳໃຫ້ມັນລະອຽດເນາະ ຕຳ ຕຳ ຕຳໄປໃຫ້ມັນລະອຽດ. ຫຼັງຈາກມັນລະອຽດແລ້ວ ເຮົາກໍຊິເອົາມາໃສ່ຈອກ ຫຼືວ່າໃສ່ແກ້ວໄວ້ເນາະ ຕັກ ຕັກ ຕັກອອກມັນໝົດແລ້ວມາໃສ່ແກ້ວໄວ້ ໃສ່ກຽມໄວ້ເພື່ອວ່າເຮົາຊິອັນນີ້ເນາະ. ຫຼັງຈາກນັ້ນແລ້ວ ເຂົ້າເຮົາເຢັນແລ້ວ ເຮົາກໍຊິເອົາແປ້ງນັ້ນມາຊາວໃສ່ກັບເຂົ້າເນາະທຸກຄົນເນາະ ຊາວ ຊາວ ຊາວໃຫ້ມັນທົ່ວ. ຫຼັງຈາກທີ່ວ່າເຮົາຊາວໃຫ້ມັນທົ່ວແລ້ວ ເຮົາກໍຈະມາເຮັດຂຸມເນາະ ເຮັດຂຸມໃຫ້ມັນເປັນຈາງ ເພື່ອວ່າເວລາເຮົາຊິຜ່າແລ້ວ ເຮົາຊິເຫັນນ້ຳຢັນມັນຂຶ້ນມາເຕັມນີ້ເນາະທຸກຄົນເນາະ. ຫຼັງຈາກທີ່ເຮັດແລ້ວ ອັດຝາໄວ້ແໜ້ນໆ ເພື່ອບໍ່ໃຫ້ມັນລະເຫີຍອອກມາເນາະ. ພາລະກິດມື້ນີ້ເຮົາກໍເສັດສິ້ນເປັນທີ່ຮຽບຮ້ອຍເນາະ. ທັງໝົດກໍຊິໄດ້ປະມານນີ້ເດີທຸກຄົນເດີ. ຄວາມຊິໄດ້ນີ້ບໍ່ແມ່ນງ່າຍເດ້ນີ້ທຸກຄົນ. ຝາກຕິດຕາມແດ່ເດີ.